ບາຍດີທຸກຄົນທີ່ເຂົ້າມາເດີ. ດຽວລໍແປັບໜຶ່ງກ່ອນເດີ ດຽວຕຸ້ຍແຊລິງແປັບໜຶ່ງ. ສະບາຍດີເຈົ້າພັນ. ໂອເຄເນາະ ມາ ຈັ່ງໃດ ມີກຳໄລຢູ່ບໍ່? ສຶກສາ ສຶກສາ ອາຈານເນັ້ນສຶກສາ. ອໍ ດີໆ ກະເຫັນເກືອບວ່າເຂົ້າທຸກມີດຕິງເນາະ. ໂອ້ ວ່າງ ເວລາວ່າງຫຼາຍຢູ່ກະ ວ່າງຫຼາຍກະດີ ມີໂອກາດສຶກສາຫຼາຍ. ອາຈານກໍເຂົ້າມີດຕິງ ວ່າມີດຕິງຂອງເຂົາຫວາ? ບໍ່ ບອຍ ອັນນັ້ນເນາະ ເຂົາເຈົ້າ ມັນມີກຸ່ມເນາະ ແລ້ວກະແຊັດ ແຄປຈໍນະ ກະຈະເຫັນໂປຣໄຟລ໌ຂຶ້ນ ແລ້ວກະສັງເກດໄໝ ເປີດມີດຕິງແຕ່ລະຮອບນີ້ກະເຫັນປະຈຳ. ແມ່ນໆໆ ອາຈານເຫັນຕະຫຼອດ. ກະເລີຍວ່າຖາມເນາະ ເຂົ້າຄືວ່າທຸກມີດຕິງ. ໂອເຄ ຖ້າເຮົາມີເວລາວ່າງເນາະ ກະເຂົ້າໄປສຶກສາ ອັນນີ້ກະດີ ອັນນີ້ຍອມຮັບນະວ່າດີ. ມາ ດຽວມາເບິ່ງເນາະ ມື້ນີ້ ໂອ້ ກຣາຟເປັນຈັ່ງໃດແຕ່ລະຄົນ ໃຜທີ່ເທຣດມາເບິດມື້ນີ້ ຫຼືວ່າເຂົ້າມີດຕິງມາຫຼາຍ. ເພາະຂ້ອຍນີ້ງຽບກິບ ບໍ່ໄດ້ເທຣດຈັກໄມ້ ບໍ່ໄດ້ອອກຈັກອໍເດີ. ນີ້ ປອດການເທຣດຍັງສູນຢູ່ໃນມື້ນີ້. ມາ ດຽວລໍຈັກໜ້ອຍເນາະ ດຽວເບິ່ງເດີ ກຣາຟຕົວໃດມັນໂອເຄແດ່. ເສັ້ນນີ້ບໍ່ໃສ່ໄດ້ຈ້ະ. ແລ້ວເບິ່ງທອງຄຳເດີ ເສັ້ນມູວິງ. ຕຶບໆ ທອງຄຳນີ້ຖືວ່າຂາຂຶ້ນນີ້ພຸ່ງຈວດເນາະ. ລາຄາຄຳມື້ນີ້ກະ 52 ລ້ານປາຍ ເກືອບ 53 ລ້ານບໍ່. ຂຶ້ນແທ້ຂຶ້ນວ່າ ຊິເອົາເງິນໃສຊື້ຄຳແຕ່ງເມຍບາດນີ້. ອຸກອັງຄະລະນັງຄັດສາມິແລ້ວຈັ່ງຊີ້. ຈັກ ອອລອິນ ຈັກ 20 ໄມ້ ແຕ່ງເມຍໄດ້ເລີຍ. ໃຫ້ໄດ້ສາມໄມ້ຕິດນີ້ກ່ອນ ຄັນອອລອິນນີ້ ສອງໄມ້ນີ້ໃຈສັ່ນ ໄມ້ທີສາມນີ້ໃຈເຕັ້ນຕຸບຕັບຕຸບຕັບ ຊິກ້າໄປບໍ່? 20 ໄມ້ບວກເລີຍ. ແມ່ນໆ ອາຈານ ອອລອິນໄປສອງໄມ້ ໄມ້ທີສາມກໍບໍ່ກ້າແລ້ວອາຈານ. ໂອ້ ຄັນ 20 ໄມ້ນີ້ ວິນທຸກໄມ້ນີ້ ເອົາງົບໜຶ່ງຫຼຽນກໍໄດ້ ໄປ 20 ໄມ້ໄດ້ເປັນແສນຫຼຽນ ຄັນບໍ່ກາຍ ຢ້ານກາຍແສນຫຼຽນ ຖ້າອອລອິນ 20 ໄມ້ ຢ້ານໄດ້ເປັນລ້ານຫຼຽນ ເພາະມັນຄູນຂຶ້ນໄປເລື້ອຍໆເດ້. ໜຶ່ງຫຼຽນ ອອລອິນ 20 ໄມ້ນີ້ກະຢ້ານໄດ້ຮອດລ້ານຫຼຽນຢູ່ ແຕ່ວ່າໃຜຊິໄດ້ຂະໜາດນັ້ນ? ບໍ່ແມ່ນຮູ້ອະນາຄົດນະບໍ ຊິໄດ້ຂະໜາດນັ້ນ? ໂອ້ ຄັນຮູ້ອະນາຄົດນີ້ບອກເລີຍ ບໍ່ຕ້ອງມາເທຣດກໍໄດ້ດອກ ຊື້ເລກເອົາກໍໄດ້ລະ 1000 ຕໍ່ 400 ລ້ານນີ້ ຮູ້ແລ້ວເດ້ວ່າມັນຊິອອກຫຍັງນະ. ແຕ່ວ່າບໍ່ມີໃຜເດ້ຮູ້ອະນາຄົດເນາະ ຄົນເນາະ. ຄັນວ່າຮູ້ອະນາຄົດນີ້ ຫ້ວຍ ບອກເລີຍຫວານຈຽບ. ຕອນຊິຕາຍນີ້ຈັບ ເນາະ ຮູ້ວ່າຕອນຊິຕາຍກໍໃຊ້ຊີວິດໃຫ້ມັນຄຸ້ມພຸ້ນລະ. ມາ ດຽວມື້ນີ້ຕຸ້ຍຈະເອົາງົບມາເທຣດ 437 ເດີ 437 ເນາະ ງົບໃນການເທຣດໃນຮອບນີ້. ດຽວມາເບິ່ງກັນວ່າຕຸ້ຍຈະເຂົ້າຕະຫຼາດໄດ້ຫຼືບໍ່. ງົບ 437 ຖ້າຫາກວ່າຂາດທຶນກະຍອມຮັບ ໃນຈຸດນີ້ ຂາດທຶນກະຖືວ່າຍອມຮັບ. ເບິ່ງເຂົ້າກຳໄລ ເຂົ້າຕະຫຼາດໄດ້ກະຈະເກັບກຳໄລຈັກເລັກຈັກນ້ອຍນະ ເພາະວ່າມື້ນີ້ຕຸ້ຍບໍ່ໄດ້ເທຣດເລີຍເດ້. ມື້ນີ້ຕຸ້ຍບໍ່ໄດ້ເທຣດເລີຍ ສະນັ້ນດຽວມາເບິ່ງນຳກັນວ່າຈະເຂົ້າຕະຫຼາດໄດ້ບໍ່. ຕຸ້ຍຈະມາໃນກຣາຟຂອງທອງຄຳເດີ ໃນກຣາຟຂອງທອງຄຳ ໃນມື້ນີ້ ຈັດກັນທີ່ກຣາຟຂອງທອງຄຳ. ມື້ນີ້ວັນຈັນ ເປີດມາປຸບ ທອງຄຳພຸ່ງຈວດ ໂອ້ໂຫ ສຳລັບໃຜທີ່ເຂົ້າມາແລ້ວເນາະ ກະມາເບິ່ງມາສັງເກດກັນໃນກຣາຟຂອງທອງຄຳໄດ້ເດີ. ປຶບປັບ ປຶບປັບ ມາ ໂອເຄ ໃຜທີ່ມີງົບຫຼາຍຫຼືໜ້ອຍເນາະ ກະບໍລິຫານຕົ້ນທຶນເອົາເດີ. ໃຜທີ່ພໍທີ່ຈະບໍລິຫານໄດ້ສີ່ໄມ້ ກະບໍລິຫານໃຫ້ໄດ້ສີ່ໄມ້, ໃຜພໍທີ່ຈະບໍລິຫານໄດ້ຫ້າໄມ້ ກະພະຍາຍາມບໍລິຫານໃຫ້ໄດ້ຫ້າໄມ້. ຄ່ອຍໆເດີນເງິນໄປ ບໍ່ຕ້ອງໃຈຮ້ອນພຸ້ນເນາະ. ເຮົາມີແຕ່ງົບໜຶ່ງຫຼຽນຈານ ຈົ່ງໄວ້ໜຶ່ງຫຼຽນ. ໂອ້ ໜຶ່ງຫຼຽນ ໂອກາດດຽວຈານ ໂອກາດດຽວ ໂອກາດດຽວ. ໜຶ່ງຫຼຽນນີ້ຢາກຍອມໄດ໋ພຸ້ນເນາະ ແຕ່ວ່າຖາມວ່າມີໂອກາດໄດ້ກຳໄລບໍ່ ກໍມີ ແຕ່ວ່າຢ່າພາດໄມ້ແລກກໍພໍລະ. ໄມ້ທີສອງນີ້ບອກເລີຍຈ້ະ ໃຈສັ່ນ. ໜຶ່ງຫຼຽນນີ້ຕ້ອງໄດ້ all in ສອງຄັ້ງໄດ໋. ແມ່ນໆ ໂອກາດສອງຄັ້ງຈານ ຖ້າວິນສອງໄມ້ກໍໂອເຄ ໂອເຄ. ມາ ດຽວມາເລີ່ມກັນກ່ອນເດີ ໃນອໍເດີນີ້ກ່ອນເນາະ. ທຸກຄົນປິ່ນໄມໃຫ້ເດີ ເວລາທີ່ 10 ວິລົງມາເນາະ ດຽວຕຸ້ຍຈະວິເຄາະ ແລະ ຈະອອກອໍເດີ. ຖ້າໃຜທີ່ວິເຄາະຕົງກະຕາມ ວິເຄາະບໍ່ຕົງ ທຸກຄົນສາມາດທີ່ຈະສວນໄດ້ເນາະ ຕົວນີ້ບໍ່ວ່າກັນ. ໃຜທີ່ຍອມຮັບຄວາມສ່ຽງໄດ້ ຫຼືມີເງື່ອນໄຂຢາກຈະເທຣດນຳ ຢາກຈະອອກອໍເດີນຳ ກະອອກໄດ້. ເພາະວ່າແນ່ນອນ ແຕ່ລະຄົນທີ່ເຂົ້າມານີ້ກະຫວັງຢາກຈະເກັງກຳໄລຄືກັນ ແມ້ກະທັ່ງໂຕຂອງຂ້ອຍເອງກະຢາກຈະເກັງກຳໄລ ແຕ່ວ່າກະບໍ່ຮູ້ອະນາຄົດຊັດເຈນເນາະວ່າຈະໄດ້ກຳໄລບໍ່ໃນທຸກຄັ້ງທີ່ເຮົາເຂົ້າຕະຫຼາດ. ບາງ ນ້ອງເຫັນເຂົາເຕີມນະ ເຕີມຈົນຮ້ອນເດ້ຈ້ະ ຍອດຖອນບຸບ. ອໍ ຄັນເຕີມຈົນຮ້ອນນີ້ ຍອດຖອນນີ້ຄືແຕ່ໃນຝັນຕິ? ອາດຈະແມ່ນຈານ. ໂອ້ ບໍ່ເອົາ ເຕີມຈົນຮ້ອນ ຍອດບໍ່ມີ. ຄືບາງຄົນນີ້ເຕີມຈົນຮ້ອນເພາະຫຍັງ? ເພາະວ່າໄດ້ກຳໄລແລ້ວບໍ່ຖອນ ໄດ້ກຳໄລແລ້ວບໍ່ຢາກຖອນເດ້ ຊິເຮັດຈັ່ງໃດ? ກໍເຕີມຈົນຮ້ອນນັ້ນແຫຼະ ບໍ່ຖອນຈັກເທື່ອເນາະ. ເຕີມໆ ບໍ່ຖອນກໍມີແຕ່ສົ່ງຄືນຕະຫຼາດ ຝາກໄວ້ກ່ອນ ດຽວຄ່ອຍມາເອົາຄືນ. ປີໜ້າພຸ້ນອາຈານໄດ້ຄືນນະ. ສຸດທ້າຍໄດ້ຄືນມາກໍຍັງບໍ່ຢຸດ ກໍຍັງໄປຕໍ່ເລື້ອຍໆ ສຸດທ້າຍກໍຝາກນຳຕະຫຼາດອີກຄືເກົ່າ. ມາເລີ່ມກັນເດີ ອໍເດີແລກ ກຣາຟຂອງທອງຄຳ. ໂອເຄ ໄມ້ນີ້ຕາມຊື້ເດີ ໄມ້ແລກຕາມຊື້ໄປເລີຍ. ຕຸ້ຍຈະພະຍາຍາມບໍລິຫານໃຫ້ໄດ້ຫ້າໄມ້ເດີ ໂດຍຕົ້ນທຶນທີ່ມີ 400 ປາຍ ໄມ້ແລກຕຸ້ຍໄປ 12 ບໍ່ໄດ້ໄປຫຼາຍພຸ້ນເນາະ ບໍ່ໄດ້ໄປຫຼາຍ ເພາະວ່າເຊຟຕົ້ນທຶນຂອງຕົວເອງໄວ້ແດ່. ເພາະມື້ນີ້ຕຸ້ຍກໍບໍ່ໄດ້ເບິ່ງຕະຫຼາດ ບໍ່ໄດ້ເທຣດເລີຍ ບໍ່ໄດ້ເບິ່ງຕະຫຼາດຊັດເຈນວ່າກຣາຟມັນຈະເປັນຈັ່ງໃດ. ສະນັ້ນດຽວມາເບິ່ງນຳກັນ ທຸກຄົນກໍເຂົ້າມາເບິ່ງ ເຂົ້າມາສຶກສາ ມາເບິ່ງເທັກນິກການເທຣດ ຫຼືການອອກອໍເດີຂອງຕຸ້ຍໄດ້. ໂອ້ ໄມ້ແລກ ອຶບ ສະເໝີບໍ່? ວິນພຸ້ນເນາະ. ອຸ້ຍ ເກືອບຫາຍ ເຫັນບໍ່? ສັງເກດຈາກການປະຕິເສດລາຄາໃນໂຊນທີ່ຜ່ານມາ ກໍສະເໝີໄດ້ຈານ ວິນເສີຍ. ສັງເກດຈາກທີ່ຜ່ານມາ ກໍຖືວ່າລາຄານີ້ປັບຂຶ້ນໄປພຸ້ນເນາະ. ອໍເດີນີ້ໄປ 12 ຄືເກົ່າເດີ. ມາຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງ. ອໍເດີນີ້ຈັດໄປເດີ. ຕາມຊື້ອີກຄັ້ງໜຶ່ງ. ຄັກໆໆ ຈັດ ຄັກໆ. ໂອເຄ ໄປແຮກມາ ມາເບິ່ງກັນວ່າມັນຈະຫວານຈຽບຈົນຮອດສຸດທ້າຍບໍ່? ໄມ້ແລກຈັດ ໄມ້ແລກແຮງມັນເລີຍ. ເອົ້າ ໄມ້ແລກຄ່ອຍໄປໄດ້ກີ້ນີ້ເດ້. ບໍ່ແມ່ນໄມ້ແລກໄດ້ບໍ່ເນາະ ອໍເດີນີ້. ໂອ້ ອຶບ ໂອ້ ເກືອບຫາຍ. ໂອ້ໂຫ ດີເດ້. ເມື່ອກີ້ໜ້າຈະໄດ້ກຳໄລເດ້ ຄົນຕີ ຫຼຽນ ໄມ້ແລກ ໄມ້ແລກ ໄມ້ແລກ. ໂອ້ ດີແຕ່ແຂງໃຈໄວ້ທັນເນາະ. ຫາກໍໄດ້ 1.95 ເມື່ອກີ້ໄມ້ແລກເບິ່ງກ່ອນວ່າຈານຊິເຂົ້າຕະຫຼາດໄດ້ບໍ່. ໂອ້ ໂອເຄ ໂອ້ ໜຶ່ງຫຼຽນນີ້ກໍສູ້ຊີວິດຂະໜາດເນາະ. ມາ ໂອເຄ ມາ ອໍເດີນີ້ຕາມຊື້ອີກເດີ ຊື້ຢ່າງດຽວ ຊື້ຢ່າງດຽວ ຈັງຫວະນີ້ all in ຈຳເປັນແລ້ວ ງົບໜຶ່ງຫຼຽນນີ້ບໍ່ all in ກໍຊິເຮັດຈັ່ງໃດ? ມາ ຕ້ອງພາໃຫ້ລາວວິນອາຈານ ຈັກຫ້າອໍເດີຕິດນະ. ໂອ້ ຄັນວ່າ all in ໜຶ່ງຫຼຽນນີ້ ຂໍໃຫ້ວິນເທີະອາຈານ ໄມ້ນີ້ຂໍແຫຼະ. ຫ້າອໍເດີຕິດນີ້ ໂອ້ ໄດ້ 40 50 ຫຼຽນພຸ້ນໃດ໋ ຄັນຫ້າອໍເດີຕິດນະ. ບໍ່ກ້າລະອາຈານ ຖ້າໄມ້ນີ້ວິນກໍບໍ່ກ້າ all in ລະ. ມາ ໂອ້ ງາມໆແລ້ວຂະໜາດນີ້ພຸ້ນເນາະ. ອໍເດີນີ້ຕ້ອງວິນໃຫ້ລະ ອໍເດີນີ້ນະ. ງາມໆລະ ບໍ່ວິນຊິໄປໃສ ອໍເດີນີ້ນະ. ສວຍ ຈັດໄປ. ໄດ້ຕີ 3.8 ຊິໄປໃສພຸ້ນເນາະ. ນີ້ ມາ ໄປກັນຕໍ່ເດີ ໄປກັນຕໍ່. ອາຈານບໍ່ໄປຕໍ່ເດີ ພັກເດີ ອາຈານພັກລະ ພັກລະ. ໂອເຄ ໄດ້ 3.8 ລະ. ອົາໄວ້ ໜຶ່ງຫຼຽນເນາະ ໄດ້ 38 ນີ້ກໍໂອເຄລະ. ມາ ແມ່ນໆ ສຶກສາແລ້ວອາຈານ ຊິພັກແລ້ວ ຊິພັກແລ້ວ. ພັກໄດ້ ໃຜທີ່ຕາມເປົ້າກໍພັກໄດ້. ໂອເຄ ໄມ້ນີ້ຊື້ອີກຄືເກົ່າ ມາ ຊື້ຄືເກົ່າ. ມາເບິ່ງເນາະ ໂອ້ 5100 ຍັງບໍ່ໄກເດີ ລາຄາທອງຄຳເດີ. ອະທິບາຍໄດ້ອາຈານ ເວລາອາຈານອອກອັນອໍເດີ ອະທິບາຍໄດ້ບໍ່? ໂອເຄເນາະ ເປັນຫຍັງຈຶ່ງວ່າຊື້ນີ້ ກໍຄືເບິ່ງແນວໂນ້ມຂອງຕະຫຼາດ ຫຼືວ່າລາຄາຂອງຕະຫຼາດນີ້ ຂ້ອຍຄິດວ່າລາຄາທີ່ມັນຈະຂຶ້ນມາຮອດນີ້ 5100 USDT ຕໍ່ 1 ອອນນີ້ຍັງບໍ່ໄກ ແລະ ອີກຢ່າງເນາະ ສັງເກດເບິ່ງຈາກອິນດິເຄເຕີ ແລະກະແນວໂນ້ມຂອງມັນນີ້ ຖືວ່າເທຣນຂາຂຶ້ນ ກໍເລີຍວ່າຕາມຊື້ຂຶ້ນໄປ. ອຶບ ເອົ້າ ບໍ່ອຶບຊ້ຳໄມ້ນີ້ ເຫັນບໍ່? ສັງເກດເບິ່ງຈາກລາຄານີ້ ຖືວ່າປັບໂຕ ປັບຖານລາຄາຂຶ້ນໄປ ສ້າງໂລ ສ້າງໄຮທີ່ສູງຂຶ້ນໄປເລື້ອຍໆເນາະ. ສະນັ້ນ ຮູບແບບຂອງຕະຫຼາດທີ່ມັນສ້າງໂລ ສ້າງໄຮແບບເນີ້ຍ ກໍຄືຕະຫຼາດທີ່ແພັດເທີນຂາຂຶ້ນ. ປັບເງິນເດີ. ໂອເຄ ຊື້ອີກຄັ້ງເນາະພີ່ນ້ອງ ຕາມຊື້ຢ່າງດຽວ. ທຸກຄົນໄດ້ວິເຄາະໄປນຳກັນເດີ ວິເຄາະໄປນຳກັນ. ບໍ່ແມ່ນວ່າຈະເຂົ້າມາຈະເອົາແຕ່ຕາມຢ່າງດຽວ ບໍ່ວິເຄາະ ບໍ່ເບິ່ງອີ່ຫຍັງຕ່າງໆເນາະ. ແມ່ນ ຖ້າວ່າທຸກຊ່ວງທີ່ເຂົ້າຕະຫຼາດໄດ້ ຕາມຢ່າງດຽວກໍໄດ້ເນາະ ແຕ່ສິ່ງທີ່ຄົນຈະໄດ້ກໍຄື ໄດ້ແຕ່ການອອກອໍເດີເທົ່ານັ້ນ. ແຕ່ບໍ່ໄດ້ວ່າເຮົາອອກອໍເດີຊື້ ອໍເດີຂາຍນີ້ຍ້ອນອີ່ຫຍັງ ທຸກຄົນບໍ່ໄດ້ໃຊ້ເທັກນິກທຸກຄົນ. ຮະ? ນິ່ງໄວ້. ໂອເຄ ຄືວ່າໄດ້ຍິນຄ່າວໆວ່າເປັນຫຍັງຄືບໍ່ຂາຍຊີ້ຫວາ? ບໍ່ແມ່ນ ບໍ່ແມ່ນ ນ້ອງວ່າຊິວ່າຫຍັງ ລືມ. ໂອເຄ ມາ ມາ ດຽວຍັງ ດຽວໄປຕໍ່ ດຽວໄປຕໍ່ເດີ. ໂອ້ ໃນຈຸດນີ້ເນາະ ຢາກຈະຂຶ້ນຢູ່ ແຕ່ວ່າດັນລາຄາລົງມາຫຼາຍຢູ່ນະ. ມາຕາມຂາຍໜຶ່ງໄມ້ກ່ອນເດີຄົນເດີ ຂາຍໜຶ່ງໄມ້ເດີ. ກະມີໂອກາດທີ່ຈະຫຼິ້ນໃນໄຊເວ ຫຼືມີການພັກໂຕໃນຈຸດນີ້ກ່ອນ ເພາະທີ່ຜ່ານມານີ້ຕຸ້ຍຊື້ຢ່າງດຽວ. ໃນຈຸດນີ້ມາເບິ່ງກັນວ່າມັນຈະພັກໂຕໃນບໍລິເວນນີ້ບໍ່. ອໍເດີນີ້ກໍເລີຍວ່າຂາຍເດີ. ດຽວມາເບິ່ງນຳກັນ. ນ້ອງສວນໄມ້ນີ້ຈານ. ໂອເຄເນາະ ກະຕາມໄດ້ສວນໄດ້ ຕາມໄດ້ສວນໄດ້ເນາະ ໝັ້ນໃຈໃນຕົວເອງ. ໂອ້ ອຶບ ໂອເຄ ສວຍ ຈັດໄປ. ສະບາຍດີ 60 ກວ່າຢູເຊີເນາະ. ເຂົ້າໆອອກຢູ່ມີດຕິງນີ້ 60 50 60 50 ຢູ່ບາດນີ້. ເອົ້າ ມາ ໄປກັນຕໍ່ເດີ ເຂົ້າມາເທົ່າໃດກໍຕາມເນາະ ໃຜເຂົ້າມາເບິ່ງ. ຈານ ສອງມີດຕິງຕາມກັນຢູ່ຈານ. ກໍໄດ້ເນາະ ກໍເລືອກເຂົ້າໄດ້ເນາະ ສະໄຕການເທຣດຂອງແຕ່ລະຄົນກໍຕ່າງກັນ. ໄມ້ນີ້ຂາຍອີກເດີ ສະໄຕການເທຣດ ການວິເຄາະຂອງແຕ່ລະຄົນ ແລະກະການບໍລິຫານຕົ້ນທຶນ ແບບພອດຊິງໄວ້ຈານ ຄັກນະ ຄືຈານເຈມ ພອດຊິງ ພອດຊິງ. ພອດຊິງນີ້ຖາມວ່າຄັກບໍ່? ຄັກເນາະ ແຕ່ວ່າທຸກຄົນຢ່າລືມ ໂອກາດເສຍນີ້ຫຼາຍ. ເພາະຫຍັງ? ແມ່ນໆ ໃນການບໍລິຫານທຶນຂອງເຮົານີ້ໄດ້ສອງໄມ້ຫຼືສາມໄມ້ເທົ່ານັ້ນ. ສະນັ້ນສະໄຕຂອງຕຸ້ຍກໍຄືສ່ຽງນ້ອຍໆ ສ່ຽງນ້ອຍໆເອົາ ແຕ່ວ່າເນັ້ນກຳໄລນ້ອຍໆ ກຳໄລໄລຍະຍາວ. ຖ້າຫາກວ່າໃຜທີ່ຕິດຕາມຕຸ້ຍເນາະ ທັງເຟສບຸກ ຕິກຕັອກ ຢູທູບ ຕຸ້ຍເກັບ 10% ທຸກຮອບທີ່ອັນນັ້ນ ຕໍ່ຮອບເນາະ ບາງມື້ເຂົ້າຕະຫຼາດສີ່ຮອບຫ້າຮອບກໍໄດ້ລະ 100 ໜຶ່ງ 200. ຕຸ້ຍເທຣດມາແບບນີ້ເບິດເດືອນນີ້ ຖາມວ່າມີມື້ລົບບໍ່? ມີ ແຕ່ວ່າລວມໆມີກຳໄລ ມີກຳໄລຫຼາຍກວ່າ. ສະນັ້ນໃຜທີ່ມັກສະໄຕແບບໃດກະໄດ້ເນາະ ແຕ່ວ່າສຳລັບຕຸ້ຍນີ້ຄ່ອຍໆເທຣດ ຄ່ອຍໆບໍລິຫານຕົ້ນທຶນໄປ. ໄມ້ນີ້ຂາຍອີກຄັ້ງເດີ. ຕຸ້ຍຈະເປັນຄົນທີ່ເຊຟເນາະ ບໍ່ຢາກລວຍໄວ ບໍ່ຢາກລວຍໄວ ເນັ້ນແບບ ບໍ່ຕ້ອງປັນໄວເດ້ຈານ. ຮະ? ບໍ່ຟ້າວເອົາເມຍເນາະຈານ ບໍ່ຟ້າວເອົາເມຍເນາະ. ໂອ້ ແມ່ນ ບໍ່ຟ້າວເອົາເມຍເສຍ ຄັນລວຍໄວຊິໄດ້ເມຍໄວຊິຫວາ. ບໍ່ຟ້າວລວຍ ແມ່ນໆ. ໂອເຄ ບໍ່ຟ້າວລວຍ ບໍ່ຟ້າວເອົາເມຍໄວ. ອັນນັ້ນກໍຖືກເນາະ ເພາະເປົ້າໝາຍເຂົານີ້ຍັງອີກຍາວໄກ. ມາເບິ່ງ ງາມໆບໍ່? ນິ່ງກິບ ຢຽບເບຣກ ສວຍ ຈັດໄປ. ງາມໆພຸ້ນເນາະ. ອາຈານບໍ່ໄປຫຼິ້ນນຳເພິ່ນກັບອາຈານຄຳບໍ່? ບໍ່ໄດ້ໄປຫຼິ້ນຫ້ອງຈານຄຳຊິຫວາ? ແມ່ນໆ ອາຈານຄຳ. ບໍ່ໄດ້ໄປເນາະ ແຕ່ກີ້ໄປ ແຕ່ວ່າດຽວນີ້ນີ້ ກະຕ່າງຄົນຕ່າງມີໜ້າທີ່ນະ ກໍເລີຍວ່າບໍ່ໄດ້ໄປ ແລ້ວກໍມາເຕະບານນຳກັນດຸໆຢູ່ດອກ. ໂອເຄ ໄມ້ນີ້ຂາຍອີກຄັ້ງເດີ້ ໄມ້ນີ້ຂາຍເດີ້. ຢາກໄປເຕະແລ້ວວ່າອາຈານ ນັດແດ່ ຫຍອກໆ. ຢູ່ນະຄອນຫຼວງ ຕັດນັດໄດ້ພຸ້ນເນາະ ອັນນີ້ກໍເຕະເປັນປະຈຳ ເຕະແບບເຕະຫຼິ້ນເຕະມ່ວນຊື່ໆ ອອກກຳລັງກາຍ. ມາເບິ່ງແທ່ງຕົວນີ້ເນາະ ໃນກຣາຟທີ່ມັນຜັກດັນລາຄາລົງມາແດງຫຼາຍໄມ້ ແລ້ວຂຽວໜຽວ ພັກຕົວໜຶ່ງໄມ້ ມາເບິ່ງກັນວ່າມັນຈະດັນລາຄາລົງມາຕໍ່ບໍ່ ໃນຈຸດນີ້. ຫ້ອງ ອາຈານ ຂໍຖາມແດ່ ຫ້ອງ IBC ນີ້ໃຜເປັນຄົນສ້າງ? ມັນບໍ່ມີໃຜເປັນຄົນສ້າງເນາະ ມັນເປັນຄອມມູນິຕີ ເປັນຊຸມຊົນໃນການແບ່ງປັນຄວາມຮູ້ນະ ມັນບໍ່ມີໃຜເປັນຄົນສ້າງເນາະ. ອໍ. ເປັນຄອມມູນິຕີ ເປັນຊຸມຊົນຂອງນັກເທຣດທີ່ມັກຮັກທາງດ້ານການຫາເງິນທາງດ້ານອອນລາຍ ທາງດ້ານຂອງຄຣິບໂຕນະ ເປັນການແບ່ງປັນຄວາມຮູ້ ແຊປະສົບການກັນ. ດຽວໄປຫຼິ້ນຫາຢູ່ຫ້ອງການ ທ່ານອາຈານໄປລະ. ໂອເຄ ກະກ່ອນຊິໄປກໍຕ້ອງນັດເວລາແຊັດກັນກ່ອນ. ໂອເຄ ອໍເດີນີ້ຂາຍອີກຄັ້ງເດີ້ ເພາະວ່າບາງມື້ຂ້ອຍກໍໄປ ບາງມື້ຂ້ອຍກໍບໍ່ໄດ້ໄປເດ້ ແຕ່ບໍ່ໄດ້ໄປທຸກມື້. ມາ ດຽວມາເບິ່ງກ່ອນເນາະ. ມີແຕ່ໄປທຸກມື້ບໍ່ອາຈານ? ທຸກຄົນຫັ້ນອາຈານ ແບບວ່າບາງຄົນໄປ ບາງຄົນບໍ່ໄປ ໄປທຸກມື້ບໍ່? ກະບາງຄົນກໍໄປ ບໍ່ໄດ້ໄປທຸກມື້ນະ ອາທິດໜຶ່ງໄປມື້ໜຶ່ງຫຼືສອງມື້ເນາະ ແຕ່ລະຄົນ. ສຳລັບຂ້ອຍໄປທຸກມື້ວັນພຸດນະ ທຸກມື້ວັນພຸດເທົ່ານັ້ນ ແລະກະວັນຈັນ. ໂອ້ໂຫ ໄມ້ນີ້ບໍ່ລົງຊ້ຳ. ອາທິດໜຶ່ງຂ້ອຍຈະເຂົ້າຢູ່ປະມານສອງມື້ ວັນພຸດ ແລະກະວັນຈັນ. ອາຈານເຮັດວຽກໄໝດຽວນີ້? ຂໍຖາມແດ່. ນີ້ລະ. ແມ່ນໆ. ຄືຫຼັກໆເນາະ ຂ້ອຍກະ ໜຶ່ງ ພັດທະນາທີມ ແລ້ວກະເທຣດໄປພ້ອມເນາະ. ກະຄືພັດທະນາທີມນີ້ກະຄືສອນ ແລ້ວກະໃຫ້ຄຳແນະນຳ ໃຫ້ຄຳປຶກສາສຳລັບຄົນທີ່ເທຣດຢູ່ ຫຼືວ່າສົນໃຈ ແຕ່ວ່າບໍ່ຮູ້ຈະເລີ່ມຕົ້ນຈັ່ງໃດ. ອໍເດີນີ້ຊື້ເດີ້. ມາ ອໍເດີນີ້ຊື້ຂຶ້ນໄປ ເພາະວ່າໃນຈຸດນີ້ກຣາຟຖືວ່າດັນລາຄາຂຶ້ນໄປຄ່ອນຂ້າງວ່າຈະສູງ ແຮງຊື້ນີ້ຫຼາຍ ແຮງຊື້ນີ້ຫຼາຍຊັດເຈນໃນແທ່ງທຽນກ່ອນໜ້ານີ້. ມາ ດຽວມາເບິ່ງເນາະວ່າງາມໆບໍ່ ມາລຸ້ນນຳກັນ. ນ້ອງວ່າເອົາອາຊີບນີ້ເປັນອາຊີບເສີມ ນ້ອງວ່າ ນ້ອງວ່າຊິເອົາອາຊີບນີ້ເປັນອາຊີບເສີມ. ໂອເຄ. ໂອ້ ຄິດວ່າຈະວິນແລ້ວ. ໂອ້ ອຸດສ່າຕັ້ງກ້ອງຂຶ້ນມາບັກ ຈັກຊິລອດກໍບໍ່ຮູ້. ໂອ້ ຕຶກໆເລີຍຈ້າ ວິນເຊີຍ ໜຶ່ງຫຼຽນສຸດທ້າຍ ວິນເຊີຍ. ຖາມວ່າເຮັດອາຊີບນີ້ເປັນອາຊີບຫຼັກ ອາຊີບເສີມໄດ້ບໍ່? ໃຈບໍ່ສັ່ນ ບໍ່ຕຶກບໍ່ຕັກຫຍັງເລີຍ. ກະຖ້າວ່າຈະເຮັດເປັນອາຊີບຫຼັກນີ້ ເຮົາຕ້ອງແບບໝັ້ນໃຈແທ້ໆໄດ໋ເນາະ. ແຕ່ຂ້ອຍກະຫາເງິນທາງດ້ານນີ້ແດ່. ຜ່ານໄປກ່ອນເດີ້ ຜ່ານໄປກ່ອນເດີ້. ຂາຍຕໍ່ບັດນີ້. ໂອເຄ. ເອົາເປັນອາຊີບເສີມຊະ. ໂອເຄ ກະເປັນອາຊີບເສີມໄດ້ ບໍ່ຈຳເປັນຕ້ອງ ໂອ້ ບາງຄົນນີ້ເທຣດໄດ້ ຊ່ວງທີ່ມັນໄດ້ນີ້ຢາກອອກວຽກມາເທຣດຢ່າງດຽວວ່າຊັ້ນ. ຊ່ວງທີ່ມັນໄດ້ມັນກະໄດ້ເນາະ ມັນບໍ່ໝັ້ນຄົງໄດ໋ເນາະ ໂຕນີ້ເນາະ. ມັນບໍ່ແມ່ນວ່າຈະໄດ້ທຸກມື້ ໄດ້ຕະຫຼອດ ບໍ່ໄດ໋. ຖ້າໄດ້ທຸກມື້ໄດ້ຕະຫຼອດນີ້ ໂອ້ ຄົນລາວຊິບໍ່ເປັນເສດຖີກັນທັງປະເທດຫວາ? ອາຈານ ໄມ້ສຸດທ້າຍແລ້ວເດີ້. ຄັນຢາກເປັນເສດຖີຈານ ອອລອິນໃຫ້ມັນໄດ້ 20 ໄມ້ພີ້ນະ. ເອີ ສອງອໍເດີແລ້ວຂາຍວິນເຊີຍ ສອງອໍເດີແລ້ວ. ໂອ້ ຕຶງໆ. ອາຈານບໍ່ໄດ້ຊື້ທ່ຽວເດີ ວັນກີ້ນີ້ ບໍ່ໄດ້ອອກຊັ້ນນະ. ອອກຢູ່ ຂາຍ. ໃຈເຕັ້ນຕຶກໆເລີຍ. ໂອເຄ ມາ ດຽວມາເບິ່ງອໍເດີນີ້ເດີ້. ອໍເດີນີ້ຊື້ເດີ້ ຊື້ເດີ້ ຊື້ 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 ຊື້. ໝັ້ນໃຈກັນ ໝັ້ນໃຈກັນ. ມາ ໃຜທີ່ວິເຄາະຕົງກະຕາມ ວິເຄາະບໍ່ຕົງກະສວນໄດ້ເນາະ. ແຕ່ອໍເດີນີ້ຊື້ໄປແລ້ວ ອໍເດີນີ້ຊື້ໄປແລ້ວ. ມາລຸ້ນນຳກັນເນາະ ຈະເປັນຈັ່ງໃດ. ກຣາຟກີ້ນີ້ຈັບກ້ອງຂຶ້ນມາ. ອໍເດີນີ້ງາມໆກໍເນາະ ບໍ່ຕ້ອງຢ້ານກ້ອງເດີ້. ໂອເຄ ສວຍ. ນີ້ ໄມ້ສຸດທ້າຍ ປິດຈອບລະ. ກີ້ນີ້ອຸດສ່າຈັບກ້ອງຂຶ້ນມາ ດີດປັບ ວ່າຊັ້ນ. ໂອ້ ຫາຍ ຫາຍ ຫາຍ. ມາ ຖືວ່າມາສະຫຼຸບເບິ່ງເນາະວ່າກຳໄລຂອງຕຸ້ຍໃນມື້ນີ້ ໂອ້ ໄດ້ 102 ດອນ ຖືວ່າເທຣດມື້ນີ້ຮອບດຽວຈົບນະເຮົາເນາະ. ອັດຕາຊະນະ ຮອບດຽວ 75 ພາດແຕ່ສາມໄມ້ພຸ້ນເນາະ ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຫາກໍເຂົ້າເດ້ ບໍ່ພາດຈັກໄມ້ເດ້ ໄປ ຕິດເລີຍ 12 ພາດຢູ່ສາມໄມ້. ເອົ້າ ທຸກຄົນ ເຮົາວິນ ໜຶ່ງ ສອງ ສາມ ສີ່ ຫ້າ ອໍເດີຕິດຕົວນີ້ນະ. ເທຣດໄປແບບບໍ່ໄດ້ເບິ່ງຫຍັງເລີຍ. ໂອ້ໂຫ 39 40 41 12 43 ໂອ້ໂຫ ຕຶງວ່າ ໄດ້ຫ້າໄມ້ຕິດແບບງົງໆ. ນີ້ ເຫັນບໍ່? ຊ່ວງທີ່ຊື້ເນາະ ເພາະວ່າຕະຫຼາດຊ່ວງທີ່ມັນຜັກດັນລາຄາໄປກໍຊື້ຢ່າງດຽວ, ຊ່ວງທີ່ມັນດັນລາຄາລົງມາກໍຂາຍຢ່າງດຽວ ເຫັນບໍ່? ຊື້ກໍຊື້ຢ່າງດຽວ ຂາຍກໍຂາຍຢ່າງດຽວ. ງາມເດ້ອາຈານ ງາມໆເນາະ ກຳໄລ 102 ດອນ ຫວານຈຽບ ງາມໆ ສອງວັນຈ້າ ມື້ດຽວ ບໍ່ຕ້ອງໄປເຮັດວຽກມື້ໃໝ່. ໂອ້ ຄັນທຸກຄົນຜິດຕັ້ງແຕ່ຄິດທີ່ວ່າຈະເຮັດອັນນີ້ແລ້ວເນາະ ທີ່ວ່າຫວັງແຕ່ວ່າຢາກຈະເທຣດຫາເງິນຢ່າງດຽວ ທຸກຄົນຜິດໃນນັ້ນນີ້ແລ້ວ. ນ້ອງກຳໄລມາ 15 ຫຼຽນເນາະ ນ້ອງສຶກສາ ຫຼາຍເລີຍ ສຶກສາໃຫ້ມັນຫຼາຍໆ. ຄື ແຈັກພອດຍັງລົງມາເຫຼືອ 6 ຫຼຽນຈານ. ອ້າວ ເຮັດທ່າໃດເດ້? ຄວາມຮູ້ຕ້ອງມີ ຄວາມຮູ້ຕ້ອງມາກ່ອນ. ແມ່ນເນາະ ແມ່ນຄວາມ ຄວາມຮູ້ນີ້ຕ້ອງມາກ່ອນ. ເອົ້າ ຄືວ່າເຫຼືອ 6 ຫຼຽນ ຄືວ່າຕິດລົບ ຄຳຖາມຈານມື້ວານ ຄືວ່າຕິດລົບ. ອາດຈະໄປມີດຕິ້ງອື່ນມາຕິ. ໂອ້ ເທຣດເມື່ອກີ້ຕິດລົບແດ່ນະ ມື້ວານນີ້ວິນບໍ່ງາມນະ ມື້ວານນະ. ໂອ້ ມື້ນີ້ກໍງາມຄືກັນຂ້ອຍນະ ເຫັນບໍ່ ໄປ 12 ໄມ້ ພາດແຕ່ສາມໄມ້ນີ້. ມື້ວານບໍ່ຄັກໆຈານ 10 ອໍເດີຕິດເລີຍ. ໂອ້ ຖືວ່າຕຶງຫຼາຍ. ໂອເຄເນາະ ສຳລັບຂ້ອຍໃນມື້ນີ້ກໍຈະປະມານນີ້ແຫຼະ ສຳລັບການເທຣດ ການວິເຄາະຂອງຂ້ອຍ ແລະກະໃນເລື່ອງຂອງການບໍລິຫານຕົ້ນທຶນ. ຂ້ອຍຈະບໍ່ໄດ້ແບບໄປໂອເວີຫຼາຍເນາະ ຂ້ອຍຈະເຊບຕົ້ນທຶນເອົາ. ແມ່ນໄດ້ກຳໄລ ອາດຈະໄດ້ກຳໄລໜ້ອຍ ແຕ່ວ່າເຮົາໄດ້ຍາວໆ ເຮົາໄດ້ຍາວໆແບບນີ້ນະ ຖືວ່າຈະດີກວ່າ. ຖ້າຫາກວ່າເຮົາແບບໄປໂອເວີຫຼາຍ ແບບເທຣດແບບພອດຊິງ ມື້ນີ້ອາດຈະໄດ້ກຳໄລ ໂອ້ 200 300 ເປີເຊັນ ບາງເທື່ອມື້ອື່ນກໍເສຍ 300 400 ເປີເຊັນຂອງຕົ້ນທຶນກໍມີ. ສະນັ້ນຕຸ້ຍຈະພະຍາຍາມແບບຄ່ອຍໆເທຣດ ຄ່ອຍໆປັ່ນໄປ ບໍ່ໃຈຮ້ອນເນາະເທຣດ ເພາະເຄີຍໃຈຮ້ອນແລ້ວມັນບໍ່ຕອບໂຈດ ໃຈຮ້ອນແລ້ວມັນເສຍ ກໍເລີຍວ່າປ່ຽນ. ຂອບໃຈ ງົບ 5 ບວກ 12 ໂອ້ ເກັ່ງຫຼາຍ ເກັ່ງຫຼາຍ. ຈານ ຕອນອາຈານເຂົ້າມານີ້ ອາຈານລົງທຶນເທົ່າໃດ? ແລກໆກໍບໍ່ໄດ້ກ້າລົງທຶນຫຼາຍດອກ ເທຣດໆໄປກະ 5 ຫຼຽນ 10 ຫຼຽນນະ ເພາະເຮົາກະເປັນການລອງເດ້ 5 ຫຼຽນ 10 ຫຼຽນ ແຕ່ຫຼັງຈາກນັ້ນມີຄວາມຮູ້ແລ້ວກະເຕີມເຂົ້າມາກະເປັນ 100 200 ແລ້ວກະຂະຫຍັບຂຶ້ນມາ ຄ່ອຍໆໄປເທື່ອລະໜ້ອຍ ໄປເທື່ອລະສະເຕັບ ບໍ່ໄດ້ໄປຫຼາຍ.